ກຣາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍ, ມື້ນີ້ຢູ່ກັບຊ່ອງ IHK2 ມື້ນີ້ຜົມຈະພາພີ່ນ້ອງໄປສັກເຂົ້າໄຮ່ນະ, ຊຶ່ງມັນຈະເປັນແນວໃດນະ ໃຫ້ທ່ານຜູ້ຊົມຕິດຕາມກັນໄປເບິ່ງນຳກັນໄປ. ໂອເຄ let's go. ຕອນນີ້ຜົມກໍມາກຳລັງຈະຮອດຕູບແລ້ວນະທ່ານຜູ້ຊົມ, ຜົມກໍຍ່າງເຂົ້າມາໃກ້ໆຂອງຢູ່ທີ່ປະເທດລັນເຢຍນະຄັບທ່ານຜູ້ຊົມ. ຕອນນີ້ກໍຄືປະເທດລາວນະຄັບ ຢູ່ທີ່ຊົນນະບົດນະຄັບ. ຜົມຈະພາທຸກຄົນໄປສັກເຂົ້າໄຮ່ນະຄັບທ່ານຜູ້ຊົມ, ຜົມຈະພາທຸກຄົນເບິ່ງມຸມສູງນະຄັບ. ນີ້ກໍຄື ແລະແລ້ວຜົມກໍໄດ້ເຂົ້າມາໃນຕູບແລ້ວຄັບ. ຕອນນີ້ຜົມກໍໄດ້ເຫັນຄົນເປັນຈຳນວນມາກ ປະມານ 10 ປາຍຄົນນັ້ນເອງນະຄັບ. ຕອນນີ້ຜົມກໍໄດ້ຖ່າຍວິດີໂອໃຫ້ທຸກຄົນເບິ່ງເປັນທີ່ລະນຶກໄວ້, ກໍຄືຍາຍຄົນນີ້ກໍກິນກະແລັມກາກະເນບລອງນະຄັບ. ຜົມກໍວິກກ້ອງມາທາງນີ້ໜ້ອຍໜຶ່ງ ກໍຄືເຂົາກໍຈັບປອງຟລໍຣິດອນ ແລະທຸກຄົນກໍຈັບດີໂດກໍມີນະ, ບາງຄົນກໍຈັບໂທລະສັບກໍມີ. ໃນຕອນນີ້ພວກເຮົາກໍເລີ່ມສັກເຂົ້າແລ້ວ, ແຕ່ແລ້ວເຮົາກໍສັກແລ້ວແລ້ວ ເຮົາກໍຍ່າງມາພັກເມື່ອຍໜ້ອຍໜຶ່ງ, ມັນກໍຮ້ອນເຍີະໆເລີຍ. ໃນຕອນນີ້ພວກເຮົາກໍກຳລັງສັກເຂົ້າລົງ, ແລ້ວນີ້ກໍມີຄົນເປັນຈຳນວນມາກກຳລັງຈັບໄມ້ແລ້ວທຳການຕີກຂຶ້ນຕີກລົງ. ບາງຄົນກໍເອົາມືສັກໄປສັກມາ ມັນກໍເມື່ອຍ, ບາງຄົນກໍພັກຜ່ອນ, ມັນຈະທຳໃຫ້ມືຂອງເຮົານັ້ນມີການປະດຸດໜ້ອຍໜຶ່ງນະ. ເຮົາກໍຈັບແໜ້ນໜ້ອຍໜຶ່ງ ແລ້ວມັນຈະໄມ່ທຳໃຫ້ມືຂອງເຮົາປະດຸດນະຄັບ. ຕອນນີ້ເຮົາກໍສັກໄປເລີຍໆນະ. ຜົມກໍຖ່າຍວິດີໂອໃຫ້ທ່ານຜູ້ຊົມເບິ່ງ, ທ່ານຜູ້ຊົມໜ້າຈະກົດໄລກົດແຊໃຫ້ຜົມດ້ວຍນະຄັບ ເພື່ອເປັນກຳລັງໃຈໃຫ້ຜົມດ້ວຍ. ຜົມຈະຖ່າຍຄລິບໃຫ້ທຸກຄົນເບິ່ງນະ, ກໍຄືນີ້ກໍຄືຄລິບຈາກທຳມະຊາດ ຈາກຊົນນະບົດຂອງປະເທດລາວນະຄັບ. ຫຼັງຈາກນັ້ນແລ້ວພວກຜົມກໍສັກແລ້ວແລ້ວເພື່ອຈະໄປກິນເຂົ້າແລ້ວ ພວກເຂົາກໍຍ່າງລົງມາຈາກພູນັ້ນ, ຜົມກໍວິ່ງມາຢູ່ໃນຕູບ ແລ້ວກໍຖ່າຍໃຫ້ທ່ານຜູ້ຊົມເບິ່ງນະ. ຕອນນີ້ເຂົາກໍແລ່ນມາ ມັນຮ້ອນມາກໆ ເພື່ອຈະໄປຮັບປະທານອາຫານທ່ຽງນະຄັບ. ຕອນນີ້ພວກເຮົາກໍກຳລັງ ເຈົ້າຂອງຂອງເຂົາກໍກຳລັງຫ້າງພາເຂົ້າ, ເຂົາກໍໄດ້ຂ້າງົວໂຕໜຶ່ງນະ, ຄືເຂົາຊື້ງົວມາແຕ່ຕະຫຼາດນະຄັບທ່ານຜູ້ຊົມ. ໃນຕອນນີ້ຜົມກໍຈະອຳລາພາຈາກທຸກໆຄົນທີ່ຕິດຕາມຜົມນະຄັບ.